ສະບາຍດີທຸກຄົນ, ພົບເຈີກັບສາວລາວຄືເກົ່າເນາະ. ມື້ນີ້ມື້ສັນວັນດີເນາະ, ມື້ນີ້ແມ່ປຸ້ງຈະພາທຸກຄົນໄປຂຶ້ນພິຊິດພູທອກເນາະທຸກຄົນ ໃນປີ 2569 ເນາະ. ນີ້ ມາຮອດແລ້ວເປັນທີ່ລຽບຮ້ອຍ. ຕອນນີ້ກະເວລາ 5 ໂມງເນາະ, 4 ໂມງ 56 ນາທີ ຈະ 5 ໂມງແລ້ວເນາະ, 10 ໂມງ 56 ນາທີພຸ້ນນະ. ມື້ນີ້ມາກັນສີ່ຄົນ, ອ້າຍມາສີ່ຄົນເນາະ, ມາກັບເອື້ອຍກັບອ້າຍ ແລ້ວກະບ່າວກຸ້ງເນາະ. ຖືໂອກາດນີ້ຫາເລາະທ່ອງທ່ຽວທຸກຄົນເອີຍ, ຢູ່ເຮືອນກະຄິດອີ່ຫຍັງບໍ່ອອກເນາະ, ງານກະບໍ່ຄ່ອຍໄດ້ແລ່ນ, ບໍ່ແມ່ນບໍ່ຄ່ອຍໄດ້ແລ່ນແຫຼະ, ບໍ່ໄດ້ແລ່ນເລີຍເນາະ, ເພາະວ່າຢຸດງານມາເປັນ 10 ກວ່າມື້ແລ້ວທຸກຄົນ, ບໍ່ມີງານແລ່ນ ກະເລີຍພາກັນອອກໄປຫາເປີດຫູເປີດຕາເນາະ. ມື້ນະ ນ້ຳພຸກັບພູທອກພຸ້ນ. ດຽວຊິພາຂຶ້ນໄປເບິ່ງທາງເທິງວ່າເຮົາຊິຂຶ້ນຮອດຊັ້ນໃດ. ດຽວແມ່ປຸ້ງຈະພາຂຶ້ນພິຊິດເນາະ ວ່າຊິຂຶ້ນຮອດຊັ້ນໃດເນາະ, ໄຫວບໍ່ເນາະເນາະ. ດົນແລ້ວບໍ່ໄດ້ມາ, ສາວລາວເຄີຍມາສອງເທື່ອເນາະ, ສອງເທື່ອ. ອັນນີ້ເທື່ອທີສາມ, ດຽວມາອັບເດດວ່າເປັນຄືເກົ່າບໍ່, ສະພານນູ້ນນັ້ນນີ້, ທາງເທິງເຂົາເຈົ້າເຮັດຫຍັງແດ່ເນາະ. ໄປ ຕອນນີ້ບ່າວກຸ້ງກັບອ້າຍເອື້ອຍກະພາກັນຖ້າຢູ່ພຸ້ນເນາະ, ແມ່ປຸ້ງພາພິຊິດ. ໂອ້ ເກັ່ງພະລາງເດີ, ຄັນວ່າຂຶ້ນໄປເທິງໄດ້ ເກັ່ງ ເກັ່ງຢູ່ເນາະ. ແຕ່ວ່າເຂົາເຈົ້າຂາຍເຄື່ອງນ້ຳ ອັນນັ້ນອັນນີ້ ແນວກິນຢູ່ໃສເນາະ, ແຈໃດເນາະບາດນີ້. ຊື້ໄປເດ້ ຕຽມສະບຽງຂຶ້ນໄປນຳ ເພາະວ່າຊົ່ວຊິຮອດທາງເທິງເນາະ. ດຽວສາວລາວກັບກ້ອງໃຫ້ເບິ່ງພາບບັນຍາກາດທາງລ່າງກ່ອນ. ປາດໂທ້ ນ້ຳພຸບັກໃຫຍ່ເລີຍ. ໂອ້ ຮະ ເພາະວ່າອ້າຍເອື້ອຍຂອງບ່າວກຸ້ງ ເພິ່ນຢູ່ໂພນພິໄສເນາະ, ອຳເພີໂພນພິໄສ, ເພິ່ນມັກເຂົ້າວັດເນາະ, ເພິ່ນກະບໍ່ເຄີຍມາພູທອກຈັກເທື່ອ. ມື້ນີ້ກະເລີຍຖືໂອກາດນີ້ພາກັນມາເນາະ, ມາປົດປ່ອຍຄວາມທຸກຄວາມຄຽດໃນໃຈ ໃຫ້ສະໝອງໂລ່ງ, ຄິດອີ່ຫຍັງອອກແດ່ເນາະ. ການງານກະບໍ່ໄດ້ວ່າເລີຍ, ບໍ່ມີໃຫ້ແລ່ນ, ເງິນກະໝົດໄປ, ງານກະບໍ່ໄດ້ແລ່ນ. ພຸ້ນນະ ປາດ ພູທອກແດນງາມ ພຸ້ນ ເພິ່ນຍ່າງສ່ຳນີ້ກະເມື່ອຍແລ້ວ, ຊິຮອດຊັ້ນໃດນີ້. ພາກັນເຂົ້າໄປເບິ່ງ, ພາກັນເຂົ້າໄປເບິ່ງທາງໃນບໍ່? ທາງໃນເຈດີ. ພິພິທະພັນ ພິພິທະພັນເຈດີອີ່ຫຍັງນີ້. ບ່າວກຸ້ງເປັນໄກ ໄກນຳທາງ. ໄປ ອ້າຍມາສີ່ຄົນມື້ນີ້ ປາດ ສີ່ ສີ່. ເຂົາບໍ່ໃຫ້ຈອດລົດເດີຢູ່ນີ້, ຫ້າມຈອດລົດທຸກຊະນິດວ່າຊັ້ນ. ທາງຂຶ້ນພູເຂົາ ໄປທີ່ຫ້າ ຊັ້ນທີ 5 ຊັ້ນທີ 6. ໄປ ຊັ້ນທີ 5 ຊັ້ນທີ 6 ເຮົາຊິຂຶ້ນຮອດຊັ້ນທີ 7 ພຸ້ນແຫຼະ, ສະຫວັນຊັ້ນເຈັດ. ເອົາ ທາງພີ້ກະມີ. ໂອ້ ແມ່ນ ບໍ່ແມ່ນ ຄວາມໝາຍວ່າບ່ອນອັນຍ່າງໄປ. ໂອ້ ເຂົາເຈົ້າຈອດລົດຢູ່ຫັ້ນ. ແມ່ນ ແມ່ນ ລົດວັດເຂົາເຈົ້າຈອດຢູ່ຫັ້ນ. ບໍ່ເຄີຍເຂົ້າມາ ມີແຕ່ຢູ່ລອບນອກ. ເຄີຍຂຶ້ນບໍ່ວະ? ບໍ່. ໄປ ໄປ ໄປພິຊິດນຳກັນ, ພິຊິດພູທອກ. ບ່າວກຸ້ງນຳທາງ. ເອົາ ເຮັດໄປທົ່ວ. ຂຶ້ນ ຂຶ້ນ ຍັງບໍ່ຮອດຊັ້ນແລກຢູ່. ໄຫວບໍ່ນໍເອື້ອຍເຮົາ? ຊິຮອດຊັ້ນໃດນໍບາດນີ້ນໍ? ເອື້ອຍໄປຍ່າງໃສເກາະ? ໂອ້ 300 ຂັ້ນພຸ້ນນະ. ປາດ ຂຶ້ນພູກ້ອນໄດ້ຮອດພຸ້ນນີ້ ຖືວ່າເກັ່ງ. ບາດນີ້ຂຶ້ນພູທອກ ເບິ່ງດູ ມື້ນີ້ຊິເປັນຄືພູກ້ອນບໍ່? ຊິເປັນຄືພູກ້ອນ. ໄປ ຂັ້ນແລກ ຊັ້ນທີ 1. ແມ່ນ ນັ້ນກຳລັງຊິຂຶ້ນນັ້ນ. ຖ່າຍເປັນຫຼັກຖານກ່ອນ. ໄປດູ ເລີ່ມ. ເລີ່ມຂຶ້ນຊັ້ນທີໜຶ່ງບາດນີ້. ເອົາມາ ມາ ບໍ່ທັນຮອດຊັ້ນທີສອງ ເຫື່ອແຕກ ເຫື່ອແຕນ. ມາເດີ ມາເດີ ຍ່າງຊ້າຫຼາຍຍຸງກັດເດີ. ເຫື່ອແຕກ ເຫື່ອແຕນແລ້ວນີ້ ກຳລັງຊິຂຶ້ນຮອດຊັ້ນທີສອງ ຂຶ້ນຂັ້ນໄດ. ເພິ່ນຄືບໍ່ເຮັດຂັ້ນໄດເລື່ອນວະເນາະ? ເຮັດບັນໄດເລື່ອນຂຶ້ນມາຄືຊິສະບາຍ. ທຸກສິ່ງທຸກຢ່າງຍັງຄືເກົ່າ ທີ່ມັນແຕກຕ່າງບໍ່ຄືເກົ່າ ຄືຂັ້ນໄດເລີ່ມຜຸພັງ ເລີ່ມມີອັນມັນຜຸແດ່ແລ້ວ ເພາະວ່າຖືກແດດຖືກຝົນຫຼາຍປີ. ແມ່ນ ເພິ່ນກໍສ້ອມຢູ່ຕະຫຼອດຢູ່ ແຕ່ວ່າກໍມີອັນມັນຜຸແດ່ຫັ້ນລະ ແຕ່ວ່າບໍ່ເຖິງກັບຫັກລົງຫັ້ນນະ ເພາະວ່າເພິ່ນສ້ອມເພິ່ນເຮັດຕະຫຼອດ. ໂອ້ຍ ມີແຕ່ມືກ້ອງເດ້ດຽວນີ້ ຖ່າຍໄປສຸດທາງ ຊົ່ວຊິຮອດນີ້ ຮູ້ບໍ່ແມ່ນເປັນພັນພຸ້ນບໍ່? ຊົ່ວຊິຮອດຂັ້ນທີເຈັດ ຊັ້ນທີເຈັດ. ຢູ່ພຸ້ນແຮ່ງງາມເອີຍໄກ່ ຢູ່ພຸ້ນແຮ່ງງາມ ຈັ່ງໄປຖ່າຍເຊລຟີໃຫ້ກັນ. ມື້ນີ້ວັນທີ 16 ມິຖຸນາບໍ່ອ້າຍ? 16 ມິຖຸນາຍົນ 2569 ມາອີກລອບໜຶ່ງ. ມາມື້ນີ້ ມື້ນີ້ມາສາມຄົນ. ໂອ້ ມື້ນັ້ນກໍມາສາມຄົນກັບລູກຊາຍໃຫຍ່ ມື້ນີ້ມາກັບລູກຊາຍເລັກ ລູກຊາຍຫຼ້າຄົນລ່າສຸດ. ພາມາ ແມ່ປຸ້ງຂຶ້ນຂັ້ນໄດ ບໍ່ຮອດງ່າຍດອກ ໄປກ່ອນເດີຊັ້ນ. ວ່າແລ້ວວ່າຂຶ້ນພູກ້ອນໄດ້ສະບາຍ ພູກ້ອນກັບພູທອກຄົນລະພູເດີ. ຕອນນີ້ກະມາຮອດຊັ້ນທີສອງ ນັ້ນ ລຽບຮ້ອຍ. ມາແລ້ວຕ້ອງໄປຮອດ. ແມ່ນ. ໄປອີກໜ້ອຍຊິ ຫ້າມຖ່າຍນະ. ໄປບໍ່ຮອດຍອດນະ ກໍຄືວ່າມາບໍ່ຮອດລະ. ແມ່ນ ນັ້ນຜູ້ໜຶ່ງຂຶ້ນກ່ອນໝູ່. ໂອ້ຍ ຮອບທີຫ້າເດີອ້າຍມາ. ຮອບທີຫ້າ ນີ້ຮອບທີສາມ ມາຮອບທີສາມ. ເບິ່ງຕົ້ນໄມ້ໃຫຍ່ໂຄ່ນ ມັນລົ້ມ ລົ້ມໂຄ່ນ. ຄືອອກອາການໄວແທ້ ຫາກະຊັ້ນທີສອງໜຶ່ງ. ພັດລົມ ເອົາເປົ່າພັດລົມພ້ອມຕິ. ຢາດົມຢູ່ໃສ? ຢາດົມ ກຽມພ້ອມຫຼືຍັງ? ສຽງດັງ. ມັນຈັ່ງໃຊ້ກາຈິດ ມັນບໍ່ຄືເຮົາໄປພຸ້ນເນາະ ເຮົາໄປພຸ້ນເຮົາຍ່າງຂຶ້ນໄປເລື້ອຍໆເນາະ ໄປໄປດີ. ຄັນໄປອັນຖ້ຳນາຄາແຮ່ງໜັກກວ່ານີ້ອີກ. ໄປຖ້ຳນາຄານີ້ແຮ່ງໄກກວ່ານີ້. ແມ່ນ ອັນນີ້ຈິບໆ. ເຈົ້າໄປ ຂ້ອຍວ່ານີ້ ໂອ້ຍ ເປັນໄປໄດ້ຍາກເລີຍຊິຮອດ. ທັກສະຂອງການຂຶ້ນບັນໄດພູທອກ ມິຕິໃໝ່. ໂອ້ຍ ປວດຂາແລ້ວພີ່ນ້ອງເອີຍ. ໃຫ້ເບິ່ງຂັ້ນໄດ ຊິປະມານນີ້ແຫຼະພີ່ນ້ອງ ກະຊິເລີ່ມຜຸພັງເລື້ອຍໆ. ໄກແລ້ວ ຊົ່ວຊິຮອດພູເຂົາ ຢູ່ເທິງພຸ້ນ. ອັບເດດເວີຊັນໃໝ່ ແຕ່ວ່າໝ່ອງຈັບໝ່ອງຫຍັງເຂົາເຈົ້າກະເຮັດໃໝ່ຢູ່ເລື້ອຍ. ແມ່ນ ເພິ່ນເຮັດໝ່ອງຈັບໝ່ອງອີ່ຫຍັງ ເພິ່ນກະທ່ຽວມາຕວດມາເບິ່ງຫັ້ນນະ. ມັນກະຊິມີອັນເກົ່າແດ່ ແຕ່ວ່າບໍ່ເຖິງກັບຜຸຫຼາຍ. ມາເດີ ມາເດີ ຮອດຊັ້ນທີສາມແລ້ວ ຮອດຊັ້ນທີສາມແລ້ວພີ່ນ້ອງ. ເຮັດບ່ອນນັ່ງໃຫ້ພ້ອມ ແຕ່ວ່າບໍ່ກ້ານັ່ງດອກ ປຽກຫັ້ນນະ. ຊັ້ນທີສາມແລ້ວພຸ້ນ ກັບຫົວ ຕົວໜັງສືກັບຫົວ. ປູ້ ເກັ່ງບໍ່? ຍ່າງມາຄາວດຽວໜຶ່ງຮອດຊັ້ນທີສາມ. ແມ່ນ ຊັ້ນທີສາມ ແມ່ນ ສອງຂ້າງລ່າງ ສາມນີ້ ຊັ້ນສາມແລ້ວ. ມາ ມາ ສູ້ໆ ຢ່າເຮັດຄືຜູ້ປະສົບໄພຫຼາຍ ເຮົາເປັນນັກທ່ອງທ່ຽວ. ສູ້ໆ ໄປດູສະພາບຕົວເອງໃນຄລິບນະ. ເຂົາຈະລົງຄລິບໃຫ້ດູ. ໂອ້ຍ ເຫື່ອແຕກ ເຫື່ອແຕກ. ແປ້ງກັບໜ້າເລີ່ມບໍ່ຄຸຍກັນຮູ້ເລື່ອງແລ້ວ ເລີ່ມໄລ່ອອກຈາກກັນແລ້ວ. ຂຶ້ນທາງພີ້ເດີ ໃກ້ສຸດ. ພີ່ສາວລາວ ເປັນເດັກນ້ອຍເພິ່ນກໍຍັງເມື່ອຍ. ນ້ອຍຢູ່ຕິ? ເຈົ້າຍັງເປັນເດັກນ້ອຍຢູ່ຕິ? ວ່າໄປ ໄດ້ຜົວເດັກນ້ອຍຕົວນີ້. ໄປເບິ່ງເອົາໂລດສະພາບ ຂຶ້ນຊັ້ນ ກຳລັງຊິຂຶ້ນຫາຊັ້ນທີສາມເນາະ. ໃຫ້ນີ້ຊັ້ນທີ ນີ້ຂຶ້ນ ໂອ້ຍ ກຳລັງຊິຂຶ້ນຫາຊັ້ນທີສີ່ທຸກຄົນ. ມັນໄປໄດ້ທັງສອງທາງ ຊ້າຍກັບຂວາໄປໄດ້ເບິດ ເພາະວ່າມັນເປັນຈົບໃສ່ກັນນັ້ນ ຂຶ້ນໄດ້ທັງສອງທາງ. ປະ ເຮົາເລືອກຂຶ້ນທາງຂວາມືເນາະ. ໄປຄ່ະຄຸນພີ່. ວ້າຍ ບໍ່ໄດ້ຄັ້ນເອົາກັນບໍ່ນໍມື້ແລງ? ໄປ ເບິ່ງເອົາໂລດ ໃກ້ຊິຮອດແລ້ວລະ ຂັ້ນທີສີ່ ຊັ້ນທີສີ່ ຄ່ອຍໄປກະຮອດຄືເກົ່າ. ສູ້ໆຈ້າຕິ. ພຸ້ນນະ ເພິ່ນລົງແລ້ວ. ສວຍ ນັ້ນ ເຫັນບໍ່ ເພິ່ນກໍວ່າຄືໃຫ້ກູມາ ບຸນ ຜູ້ໃດຂຶ້ນບໍ່ຮອດ ບຸນບໍ່ຫຼາຍຕິ ບຸນບໍ່ເຖິງ. ເຮີ້ຍ ມາຕັ້ງແຕ່ຈັກໂມງນີ້ໄດ້ລົງມາແລ້ວ? ມາຮອດນີ້ປະມານ 10 ໂມງນີ້ລະຄັບ. ໂອ້ 4 ໂມງ. ເຮີ້ຍ ນີ້ຫາກະຊິຂຶ້ນ ຈະທ່ຽງແລ້ວ. ສູ້ໆນະ. ໄປຄ່ະ. ໂອ້ໂຫ ເບິ່ງທາງຊິໄປ ຄືສັ່ນແທ້ນໍ. ເຮ ສັ່ນທະລືເລີຍ. ລົມແລ້ວນີ້ ມາຮັບລົມນີ້ເດີ. ມາ ມາຢູ່ພີ້ມາ. ວ້າຍ ພາບເບິ່ງ ເບິ່ງ ເບິ່ງວິວຢູ່ຂ້າງລ່າງງາມວ່າຊັ້ນ ພີ່ນ້ອງເອີຍ. ຮັບລົມ. ອູ້ ປົດປ່ອຍ ມາຮັບລົມ. ນີ້ ເຫັນບໍ່ທາງລ່າງ? ແຕ່ວ່າຄັນຢູ່ທາງເທິງຫັ້ນງາມກວ່ານີ້ອີກ. ສຸດຂອບຟ້າໄກ ເຫັນນ້ຳໄຫຼເມື່ອໄປເຖິງ ພຸ້ນແລ້ວ. ສຸດຂອບຟ້າ ແມ່ນ ສຸດຂອບຟ້າເຫັນກ້ອນເມກຫັ້ນນະ. ຄ່ະ ປາດ ບ່ອນນີ້ລະສຽວ ພີ່ນ້ອງເອີຍ ສຽວໄສ້ ສຽວໄສ້ເລີຍ. ປະ ປະ ບັນທຶກເບິດ. ພຸ້ນນະ ຍັງຊິຂຶ້ນໄປທາງເທິງພຸ້ນ ພຸ້ນ ທົ່ງໄຊຢູ່ໃສພຸ້ນ ປິວແວະໆທາງເທິງພຸ້ນ ໄປຮອດ ພຸ້ນແລ້ວ. ເຮີ ພຸ້ນລະ ທົ່ງ ພຸ້ນບັນໄດ. ບໍ່ຂຶ້ນໄປນຳເດີ ຫົວແລ້ວ. ບໍ່ຂຶ້ນໄປນຳເດີວ່າຊັ້ນ ອ້າຍສິດວ່າ ພໍແລ້ວ. ໄດ້ດອກ. ໄປ ວ້າວ ນີ້ລະອີກໄງ. ບໍ່ ເຮົາຕ້ອງໄປຮອດຫີນທີ່ມັນແຍກຈາກກັນ ຢູ່ໝ່ອງຫັ້ນ ໃກ້ຊິຮອດແລ້ວ. ມາ ມາ ໃກ້ຊິຮອດຊັ້ນທີສີ່ແລ້ວ. ບ່ອນນີ້ແຫຼະລຸກໜັກກວ່າໝູ່. ຮະ? ໄປຫາຫຍັງນີ້ ບໍ່ມີ. ຄວາມໝາຍວ່າຍ່າງອ້ອມນີ້ມັນໜັກກວ່າໝູ່ ມັນສຽວ. ເບິ່ງອ້າຍເດ້. ອ້າຍສິດໃຈຖອດແລ້ວ ຖອດໃຈແລ້ວ. ໄປ ພີ່ນ້ອງ ທາງເດີ ນ້ອງເປັນບົນໄປ ຊິໄດ້ຂັ້ນເອົາ ກູວ່າຊິໄດ້ຂັ້ນເອົາ ເບິ່ງ. ເອີຍ ມາ ມາ ບ່ອນນີ້ມັນມີໝ່ອງໃຫ້ນັ່ງ. ເອີຍ ພີ່ນ້ອງເບິ່ງ ຂຶ້ນໄປທາງເທິງອີກ. ໃຈບໍ່ກ້າ ບໍ່ໄດ້ຂີ່ຊ້າງງາເດີ. ພຸ້ນນະ ວ້າວ ທາງເທິງອີກ ເຫັນບໍ່? ບ່ອນນີ້ລະທີ່ຊິໄປ. ບໍ່ ບໍ່ຕ້ອງຫ່ວງເມຍດອກ. ມັນສັ່ນ ມັນກໍສັ່ນຊື່ໆ ມັນບໍ່ໄດ້ສັ່ນເຄິ່ງໜຶ່ງ. ຢ່າໄປລ້ຽວລົງກັບຂຶ້ນໄປຂ້າງຫຼັງ. ໄຫວບໍ່ນໍ ອ້າຍເຮົາ ບໍ່ແມ່ນຊິມາເທື່ອນີ້ເທື່ອແລກ ແລ້ວກໍເທື່ອສຸດທ້າຍບໍ່ນໍ? ຍັງດີທີ່ວ່າຄັ້ງໜຶ່ງໃນຊີວິດໄດ້ມາຮອດແລ້ວ ເພາະ ໄດ້ຮອດໄດ້ເຖິງແລ້ວຕິ ພູທອກ ກໍບໍ່ມາອີກ ເພາະວ່າໄດ້ມາເຫັນແລ້ວ. ສົງສານອ້າຍເຮົາເດ້ ທີ່ໄດ້ຂຶ້ນໄປກາບພະເດ້. ແມ່ນ ມາ ມາ ໂອ້ຍ ພີ່ນ້ອງເອີຍ ຊົ່ວຊິຮອດຊັ້ນທີສີ່. ມັນດັນໂຕເຮົາ ນ້ຳໜັກໂຕເຮົາມັນຫຼາຍແມ່ນບໍ່ລະ ມັນກໍສ່ຳອັນນັບແບກວ່ານ້ຳໜັກເຮົາຂຶ້ນໄປ. ໂອ້ ໂອ້ ມັນບໍ່ໜັກດອກ. ມາ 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 ໂອ້ ນີ້ຮອດແລ້ວນີ້ ທຸງໄຊນີ້ ເຖິງເສັ້ນໄຊແລ້ວ. ມາ ໂອ້ຍ ລົມວອຍໆ ປ່ອຍໃຈໃຫ້ສະບາຍ. ພີ່ນ້ອງ ພຸ້ນນະ ທົ່ງແວະໆ ແວະໆ. ພຸ້ນນະ ພູລັງກາ ພີ່ນ້ອງ ເຫັນພູລັງກາ ພຸ້ນ ພູລັງກາ ພຸ້ນນະ. ນັ້ນ ເຢັນບໍ່? ມີບ່ອນນັ່ງພ້ອມ. ນີ້ ມາຢືນຖ່າຍຄູ່ກັບອັນນີ້ນຳ. ພຸ້ນນະ ງາມໆ ພີ່ນ້ອງ ຫີນ. ໂອ້ໂທ້ ອອນຊອນ ທຳມະຊາດຄືຈັ່ງສ້າງຂຶ້ນມາງາມແທ້ ເຮົານະ ສ້າງສັນຂຶ້ນມາງາມແທ້. ພຸ້ນນະ ເອົ້າ ໄປລີແລ້ວບໍ? ເຢັນວອຍໆ. ເອົາ ມີແຮງແລ້ວບາດນີ້ ຂຶ້ນວິດແລ້ວ. ລະວັງຫີນລ່ວງ ລະວັງຫີນຫຼົ່ນເດີ ເພິ່ນວ່າ. ໄປ ຍ່າງອ້ອມຖ້ຳນີ້ແຫຼະ ເຢັນໆ. ເອົາເຕັນມາກາງຢູ່ນີ້ບໍ່? ເຮົາກາງເຕັນ. ອູ້ ມາເທື່ອນີ້ອີກຈັກປີ ຈັ່ງຊິໄດ້ມາ. ຜາເທບນິມິດຕິນະ. ໂອ້ ຜູ້ໃດບໍ່ເຊື່ອນີ້ ຊິມາອ່ານເບິ່ງເລີຍ. ເອີ ແມ່ນຢູ່ ຜູ້ໃດບໍ່ເຊື່ອມາອ່ານໂລດຕິ. ເອີ ເນາະ ພຸ້ນນະ ຮູເພິ່ນເຈາະ. ມາຊຸດນີ້ແລ້ວ ອີກຫຼາຍປີແລ້ວຈັ່ງຊິໄດ້ມາ. ລູກຊາຍຫຼ້າໃຫຍ່ຍ່າງໄດ້ໄປເປັນພຸ້ນລະ ຈັ່ງຊິໄດ້ມາອີກລອບໜຶ່ງ. ເຕືອນໄວ້ກ່ອນວ່າໃຫ້ເບິ່ງວິວ. ບ່ອນນີ້ແຮ່ງຈຸດສູງສຸດ ຈຸດສຽວສູງສຸດ. ໃຫ້ເອົາເບິ່ງຂ້າງໆກໍໄດ້ ມາ ມາ. ເອື້ອຍໄກ່ລາວໃຈເດັດໃຈແຂງເດ້ລາວ. ເອົ້າ ຫົວນ້ຳຫວານ ອັນນ້ຳຫວານ ຜູ້ໃດເຮັດເຮຍຢູ່ນີ້ ເບິ່ງ ເຜິ້ງ ເຜິ້ງເຮຍ ນັ້ນນະ ຮັງເຜິ້ງພີ່ນ້ອງ ຫ່າງແລ້ວນະ. ອຸ້ຍ ເອົາໄປປ່າແລ້ວ ສູ່ຄົນ ສູ່ຄົນໄປປ່າເຂົາແລ້ວ. ນັ້ນ ຂາສັ່ນແລ້ວ ເບິ່ງໄອ້ສິດນຳເດີ ລາວໜ້າເຫຼືອງແລ້ວບໍ? ບໍ່ເປັນຫຍັງດອກ ສ່ຳນີ້ໜຶ່ງ ນັ້ນນະ ປາດໂທ້ ທຸກສິ່ງທຸກຢ່າງເໝືອນເດີມ ເພີ່ມເຕີມຄືເມື່ອຍ. ຫັ້ນ ຮອດຊັ້ນທີຫົກແລ້ວ. ເອີຍ ທາງຂຶ້ນຊັ້ນທີຫົກ. ອັນນີ້ຊັ້ນທີຫ້າ. ຮອດຊັ້ນທີຫົກແລ້ວທຸກຄົນ ຕອນນີ້ກະເວລາທ່ຽງ 2 ນາທີ 12 ໂມງ 2 ນາທີ. ເບິ່ງເອົາໂລດ ຂຶ້ນຊັ້ນທີຫົກພຸ້ນນະ ທາງອອດລອດຂຶ້ນໄປຊັ້ນທີລີພຸ້ນເດ້. ສົ່ງໄປລູກໝູ່ລາວເບິ່ງ ໝູ່ລາວຖາມວ່າຮອດຊັ້ນໃດວ່າຊັ້ນ. ໂອ້ ຮອດຊັ້ນທີຫົກແລ້ວ. ຮອດຊັ້ນຫົກແລ້ວ. ວົນແລ້ວກໍໄປຮອດທາງລົງ ລົງ ທາງນຳໜ້າເລີຍ. ນັ້ນ ຍາດກັນ ໄປ. ອຸ້ຍ ໂອ້ຍ ຕົກໃຈເບິດ ຂາອ່ອນຕິ. ເອົາໄປ ພາອ້າຍໄປ ກາລະຄັ້ງໜຶ່ງຂອງຊີວິດ. ຍັງແມ່ ຍັງລືດໄປແທ້. ໂອ້ຍ ໂອ້ຍ ກໍຍັງບໍ່ເບິ່ງເພິ່ນຢູ່ເນາະ ບໍ່ເຫັນເພິ່ນເນາະ. ສາທຸເດີ ໃຫ້ລູກຫຼານເດີນທາງຕະຫຼອດປອດໄພເດີ. ນັ້ນຫີນ. ເອີ ຄືຈັ່ງຢູ່ປະເທດຈີນແມ່ນບໍ່ອ້າຍ? ຕໍ່ໃສ່ກັນເລີຍກັບຝັ່ງພຸ້ນຫັ້ນນະ ເຮັດສະລິງແໝ ສະລິງຂີ່ກະເຊົ້າ. ເບິ່ງ ມາ ມາພີ່ນ້ອງ ປາດ ສວຍງາມ. ນີ້ ຈຸດໄຮໄລມັນຢູ່ນີ້ພີ່ນ້ອງ ຫີນ ໄວ້ ຂໍສັກຮູບສິຈະ. ເອົາ ດຽວຖ່າຍຮູບໃຫ້ເບົາກຸ້ງກ່ອນ. ທຸກຄົນ ຕອນນີ້ກະມາຮອດ ໂອ້ຍ ມາຮອດຈຸດຊົມວິວ ຈຸດໄຮໄລເນາະ ໄຮໄລທີ່ງາມທີ່ສຸດຂອງພູທອກ ພີ່ນ້ອງ ມາຮອດແລ້ວເດີ ຫັ້ນນະ. ຕອນນີ້ກະເວລາທ່ຽງ 17 ນາທີເນາະ ທ່ຽງ 17 ນາທີ ກິນລົມຊົມວິວທຸກຄົນ ຫາຍໃຈໃຫຍ່ໆ ເອົາອາກາດບໍລິສຸດເນາະ. ພຸ້ນນະ ປາດໂທ້ ວິວ ພຸ້ນ ຫີນໂດດດ່ຽວ ເພິ່ນເອີ້ນອີ່ຫຍັງນະນີ້? ມີກ້ອນດຽວຢູ່ນີ້ລະທຸກຄົນ ແຍກອອກຈາກໝູ່ ແຕ່ວ່າງາມໆເນາະ. ຫີນດຽວດາຍ ກ້ອນຫີນດຽວດາຍ ມີສະພານພ້ອມ ໃຫ້ເບິ່ງສະພານ. ອູ້ ແດດກະບໍ່ແຮງ ມື້ນີ້ແດດອ່ອນ ແສງພໍດີພໍດີ. ເປັນບຸນວາສະໜາ ມື້ນີ້ພາລູກຊາຍຫຼ້າມາພິຊິດພູທອກທຸກຄົນເອີຍ. ເປັນໄປໄດ້ຈັ່ງໃດມາຮອດຊັ້ນທີຫ້າເສີຍ ວ່າຊິຂຶ້ນຊັ້ນທີຫົກ ຊັ້ນທີເຈັດກະ ອ້າຍເພິ່ນບໍ່ໄຫວ ກະເລີຍບໍ່ພາຂຶ້ນໄປ ສົງສານອ້າຍ ເພິ່ນຢ້ານຄວາມສູງເນາະ ນະ. ປາດໂທ້ ຍັງໜ້ອຍດຽວໜຶ່ງຊິສຸດ ສຸດນັ້ນຂຶ້ນໄປຈົນຮອດຊັ້ນທີເຈັດພຸ້ນເດີ. ຊັ້ນທີເຈັດບໍ່ມີຫຍັງດອກ ມີແຕ່ໜໍ່ໄມ້ ເປັນປ່າເນາະ ເປັນປ່າຕຶບໜາ. ມາ ທຸກຄົນເຂົ້າມາໄຫວ້ພະທາງໃນກ່ອນເນາະ ເພາະວ່າອ້າຍກັບເອື້ອຍເຂົາເຂົ້າໄປໄຫວ້ພະທາງໃນແລ້ວ. ດຽວຊິໄດ້ຖອດລອງເທົ້າໄວ້ບ່ອນນີ້ເນາະ ເຂົາເຈົ້າບໍ່ໃຫ້ໃສ່ເຂົ້າໄປທາງໃນ. ໄປ ໄປໄຫວ້ພະຂໍພອນນຳກັນ. ໂອ້ ໄປຄູ່ກ່ອນແບບວ່າມັນ ຊັ້ນທີຫົກ ມັນຈະເປັນກະໄດຊາວດຽວນະ ກຸ້ງ ມັນເລີຍຄືບໍ່ ມັນເປັນນອນໄປເດ້ນະ ມັນເລີຍຄືກາຍເປັນບໍ່ສູງນະ ເປັນກະໄດຍ່າງ ພູລັງກາ. ບໍ່ໄດ້ໃສ່ ພູລັງກາ. ປທຸກຄົນ ຕອນນີ້ກະເວລາທ່ຽງ 51 ນາທີເນາະ ຫຼັງຈາກທີ່ນັ່ງພັກຜ່ອນ ຂໍພອນ ຂໍນັ້ນນີ້ແລ້ວເນາະ ກະຊິພາກັນລົງເມືອເນາະ ເພາະວ່າອ້າຍກັບເອື້ອຍເພິ່ນບໍ່ໄຫວເນາະ ວ່າຊິໄປໃຫ້ຮອດຊັ້ນ 6 ຊັ້ນ 7 ບໍ່ຮອດດອກພີ່ນ້ອງ ຮອດຊັ້ນທີ 5 ຄືດີສຸດແລ້ວເນາະ. ໃຫ້ກິນລົມຊົມວິວພີ່ນ້ອງເອີຍ ປົດປ່ອຍຄວາມທຸກ ຄວາມໂສກ ທຸກສິ່ງຢ່າງ ປ່ອຍໃຫ້ໃຈສະບາຍ ວ່າງເປົ່າ ປ່ອຍໄປຕາມທຳມະຊາດເນາະ. ຄິດຫຍັງຫຼາຍ ງານບໍ່ມີແລ່ນກະບໍ່ເປັນຫຍັງ ຫາເລາະຫຼິ້ນ ບໍ່ມີເງິນເຕີມນ້ຳມັນກະຕິດໜີ້ເອົາ ບໍ່ມີພີ່ນ້ອງຂາຍນ້ຳມັນເດ້ບາດນີ້. ໄປທຸກຄົນ ເອົາ ດຽວຄລິບນີ້ສາວລາວຂໍຕົວລາທຸກຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ຝາກກົດໄລກົດແຊເປັນກຳລັງໃຈໃຫ້ກັບທາງຊ່ອງສາວລາວສະໃພ້ອີສານນຳເນາະ ເປັນກຳລັງໃຈໃຫ້ແມ່ປຸ້ງນຳເດີ ເປັນແຮງບັນດານໃຈທຸກສິ່ງຢ່າງເນາະ. ມາຮອດພູທອກແລ້ວປີນີ້. ລາທຸກຄົນໄປກ່ອນ ສະບາຍດີ. ເບິ່ງ ພາກັນເມືອ ເວົ້າເລື່ອງເມືອນີ້ໄວຂະໜາດ.